ພີ່ນ້ອງເອີຍເນາະ ຟ້າຝົນຕົກແຮງນະ ພີ່ນ້ອງເອີຍ ປາດ ຈວດຈວດ ພີ່ນ້ອງເອີຍເນາະ. ໂພດໂພ ຍ້ອຍຕຸບຕຸບຕັບ ຕຸບຕັບ ຕຸບຕັບ ຕຸບຕັບຢູ່ ພີ່ນ້ອງເອີຍ. ເອົາເນາະ ທັກທາຍສະບາຍດີຕອນເດິກໆ ພີ່ນ້ອງເອີຍ. ຝົນຕົກໄປບໍ່ຮອດເມືອງລ່ອງແຈ້ງຊ້ຳເດີ ພີ່ນ້ອງເອີຍ. ພັກຢູ່ເມືອງລ່ອງຊານ ຕອນນີ້ກະຝົນຕົກ ທາງຍາກຫຼາຍ ກໍໄດ້ແວະພັກກ່ອນ ມັນບໍ່ໄຫວແລ້ວ ພີ່ນ້ອງເອີຍ. ຝົນຕົກມັນບໍ່ເຫັນທາງເດ້ນະ ເນາະ ຝົນຕົກ ໄປບໍ່ຮອດໃສຊ້ຳ. ອ້າວ ພີ່ນ້ອງເອີຍເນາະ ເປີດພາບມາວັນນີ້ກະມາຢູ່ຫ້ອງ ຝົນກະຕົກຈວດຈວດ ໄດ້ຍິນສຽງກົບສຽງຂຽດບໍ່ ພີ່ນ້ອງເອີຍ? ດຽວຊິເປີດໃຫ້ຟັງກັນເດີ ຈັກໜ່ອຍເດີ. ສຽງກົບສຽງຂຽດຮ້ອງຍວດຍວດຢູ່ນະ ພີ່ນ້ອງເນາະ. ເອົາ ສະບາຍດີເດີ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ກະມາພົບມາພໍ້ກັນຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍ ມັນກະບໍ່ລົງແລງປານໃດແຫຼະ ມັນມືດ ມັນເດິກແລ້ວ ດຽວ 11 ໂມງ 11 ໂມງເຄິ່ງຊະ 5 ທຸ່ມເຄິ່ງ ພີ່ນ້ອງເອີຍ 5 ທຸ່ມເຄິ່ງ 11 ໂມງເຄິ່ງ ເກືອບທ່ຽງຄືນ ໃກ້ຮອດທ່ຽງຄືນແຫຼະ ອີກເຄິ່ງຊົ່ວໂມງກໍທ່ຽງຄືນ. ຕອນນີ້ກະກິນເຂົ້າແລ້ວເນາະ ຄືທັງຝົນຕົກທັງອີ່ຫຍັງ ມັນໄປຕໍ່ບໍ່ໄຫວ ພີ່ນ້ອງເອີຍ ກໍເລີຍພັກຢູ່ເມືອງລ່ອງຊານ ອີກເມືອງໜຶ່ງຈະຮອດເມືອງລ່ອງແຈ້ງ. ບັດນີ້ມັນຢູ່ນີ້ຢູ່ເມືອງລ່ອງຊານ ຍັງອີກ 111 ກິໂລ 111 ຫຼັກ ຮອດເມືອງລ່ອງແຈ້ງ. 111 ກິໂລນີ້ ຖ້າວ່າທາງແບບປົກກະຕິ ທາງລາດຢາງປູຢາງນີ້ ເຮົາຂັບລົດກໍຊົ່ວໂມງ ຊົ່ວໂມງປາຍ ຊົ່ວໂມງເຄິ່ງຮອດ ພີ່ນ້ອງເອີຍ. ແຕ່ວ່າອັນນີ້ນີ້ປະມານ 3 ຊົ່ວໂມງປາຍ ເກືອບ 4 ຊົ່ວໂມງນະ. ມື້ອື່ນດຽວໄປເບິ່ງນຳກັນເດີພີ່ນ້ອງ ບ່າວຕຽງຊິຣີວິວ ແລ້ວກໍເບິ່ງໄປນຳກັນວ່າມັນເປັນແບບໃດ. ປາດໂທ້ ພີ່ນ້ອງ ອັນຕະລາຍ ທາງກໍຍາກ ຍິ່ງຝົນຕົກບັດນີ້ນີ້ບໍ່ຕ້ອງພັນລະນາ. ຖາມວ່າຍາກເປັນຫຍັງຈັ່ງຢາກໄປ ພີ່ນ້ອງເອີຍ ເພາະວ່າມັນໃຈເຮົານະ ມັນເວົ້າເລື່ອງເມດຕາສົງສານນີ້ມັນມາກ່ອນນະ. ຈັກຊິເຮັດຈັ່ງໃດ ບ່າວຕຽງ ອີ່ຕົນ ອີ່ຕົນແຮງອີ່ຫຼີ ພີ່ນ້ອງເອີຍ. ເຫັນແລ້ວກໍ ໂອ້ຍ ຫົດຫູ່ໃຈ ເພາະວ່າມັນເນາະ ຈັກຊິວ່າ ນີ້ກໍນ້ອງເພິ່ນແຊັດຕາມຢູ່ເດ້ ນ້ອງຜູ້ເພິ່ນອຸ້ມລູກນະເນາະ. ບ່າວຕຽງກະ ເພາະວ່າປະສານກັບນ້ອງເພິ່ນຕະຫຼອດ ເພິ່ນເຫັນຄລິບບ່າວຕຽງວ່າຊິໄປ ເພິ່ນກໍໄດ້ແຊັດຕາມນຳໆໆໆຢູ່ ວ່າມາຮອດໃສແລ້ວອ້າຍ ມາຮອດໃສແລ້ວອ້າຍ. ກໍເລີຍບອກເພິ່ນວ່າໄປບໍ່ຮອດ ຮອດເມືອງລ່ອງຊານ ດຽວມື້ອື່ນໄປຮອດ ພີ່ນ້ອງເອີຍເນາະ. ແຕ່ກະມື້ອື່ນກໍໜ້າຈະຮອດຊ່ວງບ່າຍໆ ດຽວຟັງເບິ່ງ ພີ່ນ້ອງເອີຍເນາະ. ມັນເດິກດື່ນເດ້ ເຮົາກໍຕ້ອງພັກກ່ອນ ດຽວມື້ອື່ນຈຶ່ງເດີນທາງຕໍ່ ພີ່ນ້ອງເອີຍ. ຝົນກໍຕົກ ທາງກໍມື່ນ ມີແຕ່ຈັ່ງໃດກໍໄປເບິ່ງນຳກັນມື້ອື່ນເນາະ ພີ່ນ້ອງເນາະ ວ່າຊິເປັນແນວໃດ. ເພາະວ່າເຮົາກໍໄປຫາເພິ່ນ ຄັ້ງນີ້ກໍເປັນຄັ້ງທີສອງ ແຕ່ວ່າຄັ້ງແລກນີ້ມັນຊຸນລະມຸນ ພີ່ນ້ອງເອີຍ ຊຸນລະມຸນ ແລ້ວບໍ່ຈັກວ່າໃຜເປັນໃຜເປັນຢ່າ ແລ້ວເຮົາກໍຈັກ FC ຫຍັງກໍຫຍັງໄປຢ່ານະ ພີ່ນ້ອງເອີຍ. ຂໍຖ່າຍຮູບຖ່າຍຫຍັງນຳ ກໍອຶກກະທຶກດຶກນ້ອງເນາະ ເຮົາບໍ່ຈັກເຮັດບາດນີ້. ໄປຮອບແລກ ນີ້ຄືຮອບແລກ ແລະ ຮອບທີສອງນີ້ ເຮົາກໍຊິໃຫ້ມັນລະອຽດກວ່າເກົ່າ. ຮອບນັ້ນກໍມັນເວລາກໍກະຊັ້ນຊິດເນາະ ກໍທັກທາຍຜູ້ລະເລັກຜູ້ລະນ້ອຍ ແຕ່ຮອບນີ້ເຮົາຊິລະອຽດ ເຮົາຊິຖາມ ເຮົາຊິເຊັກ ເຮົາຊິເບິ່ງວ່າມັນຕ້ອງຊ່ວຍເຫຼືອແບບໃດ ມັນຕ້ອງໄປແບບໃດ ພີ່ນ້ອງເອີຍເນາະ ແບບຊ່ວຍເຫຼືອແບບໃຫ້ມັນແບບເປັນຮູບປະທຳຫັ້ນນະ ບໍ່ແມ່ນວ່າໄປໂງເງໂງໂບກເວກໂວຍວາຍແລ້ວກະໄປ ບໍ່ແມ່ນແນວນັ້ນ ບໍ່ແມ່ນສະໄຕບ່າວຕຽງເນາະ ພີ່ນ້ອງເນາະ. ຕ້ອງໃຫ້ມັນຮູ້ທີ່ໄປທີ່ມາວ່າເຮົາຕ້ອງເຮັດແບບໃດ ເຮົາຕ້ອງຊ່ວຍແບບໃດ. ຖ້າມັນຕິດນີ້ ມັນຕິດແບບຕິດເລື່ອງຫຍັງ ມັນເປັນຫຍັງມັນຈຶ່ງຕິດ ພີ່ນ້ອງເອີຍເນາະ ກະຕ້ອງລະອຽດຊັດເຈນ ບໍ່ຄຸມເຄືອ ພີ່ນ້ອງເອີຍເນາະ. ມື້ອື່ນນີ້ກະຮູ້ກັນ ໄປຮອດ ບ່າວຕຽງກະບໍ່ມີຫຍັງມາກມາຍໄປຝາກດອກ ກະມີເຄື່ອງຂອງເລັກໆນ້ອຍໆ ທີ່ຈະໄປຝາກເພິ່ນເນາະ ພີ່ນ້ອງເນາະ. ແຕ່ວ່າກະເຮົາໄປດ້ວຍຈິດດ້ວຍໃຈ ແຕ່ລະຄູ່ແຕ່ລະຄົນກໍໄປດ້ວຍຈິດດ້ວຍໃຈ ບໍ່ໄດ້ມີໃຜເຕີມນ້ຳມັນລົດອີ່ຫຍັງໃຫ້ ມີແຕ່ FC ຜູ້ໜຶ່ງເຈີນຳທ່າແຂກ ເພິ່ນເຕີມນ້ຳມັນລົດໃຫ້ 1,000 ບາດ ພີ່ນ້ອງເອີຍ ກໍຂອບມຸກຂອບໃຈ ຂອບບຸນຂອບຄຸນເພິ່ນຫຼາຍໆເນາະ. ດຽວຊິເອົາຄລິບໃຫ້ເບິ່ງກ່ອນ. ນີ້ພີ່ນ້ອງເນາະ ນີ້ແຫຼະ. ອ້າຍບົວຄຳ ຢູ່ບ້ານຄຳຈະເລີນເນາະ ເມືອງປາກກະດິງ ແຂວງບໍລິຄຳໄຊ. ພີ່ນ້ອງເອີຍ ເພິ່ນກະຊ່ອຍ 1,000 ບາດເນາະ. ແຕ່ກໍຂອບບຸນຂອບຄຸນຫຼາຍ ຂອບມົກຂອບໃຈອ້າຍເພິ່ນຫຼາຍໆເນາະ ທີ່ຊ່ອຍ 1,000 ບາດ ໃຫ້ເຮັງໆ ຈະເລີນຮຸ່ງເຮືອງ ໃຫ້ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນ ຈະເລີນເນາະ. ສາທຸ ພີ່ນ້ອງເອີຍ. ທາງບ່າວຕຽງເອງກໍດີໃຈທີ່ມີຄົນຊ່ອຍ ມີຄົນຄິດເຫັນໃນການທຳຄວາມດີຂອງເຮົາ. ຖ້າວ່າບໍ່ມີ ເຮົາໄປບໍ່? ໄປ. ເຮົາຮຽກຮ້ອງຫຍັງບໍ່? ບໍ່ ພີ່ນ້ອງ ເພາະວ່າໃຈເຮົາຢາກໄປ. ບ່າວຕຽງກະເອົາເງິນຕົວເອງນີ້ແຫຼະ ເງິນເດືອນຢູທູບນີ້ແຫຼະ ແທບຊິບໍ່ໄດ້ເກັບນະ ແຕ່ລະເດືອນ ໄດ້ມາແລ້ວກໍໝູນໄປ ໄປໃຊ້ ໝູນໄປເນາະ. ແຕ່ເຮົາກະພູມໃຈ ເພາະວ່າເຮົາໄດ້ຊ່ວຍເຫຼືອຄູ່ຊ່ວຍເຫຼືອຄົນ ໃຫ້ເພິ່ນຕົກທຸກ ວິດທຸກວິດຍາກ ເພິ່ນຕົກທຸກຕົກໄດ້ຍາກ ແລ້ວກະວິດທຸກວິດຍາກຫັ້ນນະ ພີ່ນ້ອງ ລີ້ນກໍຢາກພັນກັນເດ້. ຊ່ວຍເຫຼືອເພິ່ນ ແລ້ວກໍໃຫ້ເພິ່ນລືມຕາອ້າປາກໄດ້ ເຮົາກໍດີໃຈນະ ຊ່ຳນັ້ນ. ຄິດເຫັນຕອນເຮົາກຳລັງ ເຮົາຊິຈົມນ້ຳ ເຮົາຊິຕົກນ້ຳ ແລ້ວມີຄົນມາດຶງມາຍໍເຮົາຂຶ້ນ ເຮົາກໍດີໃຈເນາະ ພີ່ນ້ອງເນາະ. ເຮົາກໍບໍ່ໄດ້ຂໍຫຍັງຫຼາຍ ເຮົາຂໍແຄ່ວ່າລອດຊີວິດມາໄດ້ ສ່ຳນັ້ນແຫຼະພໍ. ຄືອັນນີ້ກໍຄືກັນເນາະ ເພິ່ນກໍບໍ່ໄດ້ຂໍຫຍັງຫຼາຍ ຂໍແຄ່ວ່າມີຊີວິດທີ່ດີຂຶ້ນ ລູກເຕົ້າລອດ ບໍ່ຫິວໂຫຍ ບໍ່ຫິວນົມ ບໍ່ຫິວເຂົ້າ ສ່ຳນັ້ນເພິ່ນພໍ ເພິ່ນບໍ່ໄດ້ຕ້ອງການຫຍັງ ພີ່ນ້ອງເນາະ. ມີແຕ່ບ່າວຕຽງກໍຊິໄປເບິ່ງມື້ອື່ນ ຊິໄປຊ່ອຍໃຫ້ເຕັມທີ່ເນາະ. ຖ້າເປັນແນວໃດກະຈັ່ງຕິດຕາມເບິ່ງນຳຄລິບ ຜູ້ໃດຢາກຊ່ອຍນ້ອງເພິ່ນແບບໃດຈັ່ງໃດຕໍ່ກໍຈັ່ງວ່າກັນ. ແຕ່ໃນ ນະ ຕອນນີ້ເຮົາກໍຍັງເວົ້າບໍ່ໄດ້ ເພາະວ່າຍັງທັນໄດ້ໄປເຫັນໜ້າວຽກໜ້າງານຕົວຈິງ. ດຽວມື້ອື່ນຈັ່ງວ່າກັນ ພີ່ນ້ອງເອີຍ. ດຽວໄປເຈີກັນຢູ່ເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ແຕ່ສຳລັບມື້ນີ້ກະຂໍໂຕໄປຫຼັບໄປນອນພັກຜ່ອນກ່ອນ ບໍ່ໄຫວແລ້ວ ເມື່ອຍ ຢ້ານມື້ອື່ນຂັບລົດທາງຍາວບໍ່ໄຫວ. ດຽວເຈີກັນເດີພີ່ນ້ອງເດີ ມົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ ບາຍບາຍ ຕອນກາງຄືນ.